ບາຍດີທຸກຄົນ, ມື້ນີ້ບ່າວຫຼ້າຊິມາແນະນຳວິທີເຮັດເມນູອາຫານເນາະ, ເມນູອາຫານງາມໆແບບນີ້ ແບບນີ້. ອັນນີ້ກໍຄືແບບເມນູທີ່ເຮົາອອກແບບຢູ່ໃນຄອມແລ້ວເນາະ. ຫຼັງຈາກນັ້ນເຮົາກໍເອົາມາພິມຢູ່ເຄື່ອງພິມໃຫຍ່ນີ້ເຮົາເລີຍເນາະ, ເປັນສະຕິກເກີເນາະ, ເອົາມາພິມເປັນສະຕິກເກີ ແລ້ວຈາກນັ້ນເຮົາກະມາຕັດເປັນໃບ ເປັນໃບແບບນີ້ເນາະ. ອັນນີ້ມັນເປັນສະຕິກເກີເນາະ, ມາຕັດເປັນໃບ. ໂຕນີ້ແມ່ນແຜ່ນພາສວອດເນາະ, ແຜ່ນພາສວອດ ເຮົາຕັດໄວ້ແລ້ວເປັນແຜ່ນ ແລ້ວເຮົາຕ້ອງແທກແບບຢູ່ໃນແບບເຮົາກັບແຜ່ນພາສວອດນີ້ ຕ້ອງໃຫ້ມັນເທົ່າກັນເນາະ. ອັນນີ້ຄືແຜ່ນພາສວອດ, ອັນນີ້ຄືເຄື່ອງລີດສະຕິກເກີໃສ່ແຜ່ນພາສວອດເນາະ, ໂຕນີ້ແມ່ນເຄື່ອງລີດເນາະ. ໂອເຄ, ຊັ້ນກໍເຮົາກໍມາເລີ່ມລົງມືກັນໄດ້ເລີຍເນາະ. ຄືໂຕນີ້ ໂຕທີ່ເຮົາໃຫ້ເບິ່ງມື້ກີ້ນີ້ແລ້ວເນາະ ວ່າເອົາໄປພິມມາແລ້ວ ເຮົາກໍມາຕັດ ຕັດແລ້ວກໍເປັນແຜ່ນແບບນີ້ໜ້າລະ. ໂຕນີ້ທາງໜ້າ, ໂຕນີ້ແບບດ້ານໜ້າທີ່ເຮົາພິມອອກມາແລ້ວ, ອັນນີ້ກໍຄືດ້ານຫຼັງເນາະ, ດ້ານຫຼັງທີ່ເຮົາພິມມາແລ້ວເນາະ. ຫຼັງຈາກນັ້ນ ເຮົາກໍຊິມາລີດໃສ່ແຜ່ນໂຕນີ້ເນາະ, ລີດໃສ່ດ້ວຍເຄື່ອງລີດທີ່ເຮົາໃຫ້ເບິ່ງມື້ກີ້ນີ້ເນາະ. ໂອເຄ, ເຮົາມາເລີ່ມກັນເລີຍເນາະ. ຂັ້ນຕອນທີໜຶ່ງ ຈັບໂຕນີ້ຂຶ້ນມາເນາະ, ແຜ່ນໂຕນີ້ຂຶ້ນມາ ເອີ້ນວ່າແຜ່ນພາສວອດເນາະ ໂຕນີ້ເນາະ. ຕ້ອງຕັດໃສ່ເຄື່ອງຕັດເນາະ, ມັນຈະເປັນເຄື່ອງ ທຳຄວາມສະອາດກ່ອນ. ມັນຈະເປັນເຄື່ອງຕັດ CNC ເຄື່ອງຕັດສະເພາະມັນເນາະ, ຕັດໃຫ້ມັນເຂົ້າເນາະ. ຫຼັງຈາກນັ້ນ ເຮົາເອົາດ້ານໃດດ້ານໜຶ່ງກ່ອນກໍໄດ້ເນາະ, ດ້ານໜ້າຫຼືດ້ານຫຼັງກໍແລ້ວແຕ່ຄວາມສະດວກ, ຄືປະກົບໃສ່ແບບນີ້ເນາະ. ແກະທາງຫຼັງອອກເພື່ອໃຫ້ມັນ ສະຕິກເກີມັນຊິເປັນເຈ້ຍລອງທາງຫຼັງ ແລ້ວມັນຊິເປັນກາວເນາະ. ຄຳວ່າສະຕິກເກີມັນຄືຊິມີກາວທາງຫຼັງນີ້ ມັນຈະຊ້ອນກັນແບບນີ້. ເຮົາຈະລອກຕົວນີ້ອອກໜ້ອຍໜຶ່ງ. ລອກອອກໜ້ອຍໜຶ່ງ ແລ້ວມາພັບແບບນີ້ເນາະ, ພັບເຄິ່ງ ພັບໜ້ອຍໜຶ່ງ ພັບຫົວມັນໜ້ອຍໜຶ່ງ ເພື່ອໃຫ້ຕິດໃສ່ ກະໃສ່ເນາະ. ເວລາເຮັດແບບ ເຮົາຊິເຮັດຕົວນີ້ ໃຫ້ມັນເຫຼືອອອກໜ້ອຍໜຶ່ງ ເພື່ອເຮົາຈະຕັດອອກ ຕັດຂອບ ເລັມຂອບມັນ ເພື່ອໃຫ້ມັນເຫຼືອອອກໜ້ອຍໜຶ່ງ. ນີ້ ເຮົາກໍກະໃຫ້ມັນເຫຼືອຂອບເທິງຂອບລຸ່ມໜ້ອຍໜຶ່ງເນາະ. ໂອເຄ ຂໍ້ດີຂອງການເຮົາລອກໜ້ອຍໜຶ່ງນີ້ ຄືເຮົາປັບໃຫ້ມັນໄດ້ຕາມໃຈ ຄືຮູ້ສຶກວ່າເຮົາລອກອອກເບິດນີ້ ມັນຈະຕິດເລີຍ ຕິດເລີຍ ເຮົາແກ້ໄຂບໍ່ໄດ້ເນາະ. ແລ້ວກໍຊິມີຕົວນີ້ ເຄື່ອງລີດສະຕິກເກີ ໄມ້ລີດສະຕິກເກີ ແລ້ວເປັນພລາສຕິກເນາະ ແຕ່ວ່າເອີ້ນໄມ້ລີດສະຕິກເກີ. ເອົາແນວລີດສະຕິກເກີເນາະ ໃຫ້ມັນລຽບ ແລ້ວກໍລີດທີ່ຫົວມັນນີ້ກ່ອນ ລີດທີ່ເຮົາຕິດມື້ກີ້ນີ້ດ້ວຍມືຫັ້ນນະ ລີດທີ່ເຮົາຕິດດ້ວຍມືມື້ກີ້ນີ້ ແລ້ວກໍລີດໃຫ້ມັນ ລີດແບບນີ້ ໃຫ້ມັນລຽບເນາະ. ຫຼັງຈາກນັ້ນເຮົາມາເປີດຕົວນີ້ເນາະ ເຮົາມາເປີດຕົວນີ້ໃຫ້ເປັນອອນ ແລ້ວກໍມັນກໍຈະໝູນໄປຂ້າງໜ້າເນາະ ໄປຂ້າງໜ້າ. ຫຼັງຈາກນັ້ນເຮົາກໍກະມັນເຄິ່ງ ຄາດວ່າກໍເທເຂົ້າໄປເນາະ ແລ້ວມັນກໍຈະໝູນໄປເອງແບບນີ້. ນີ້ ສະຕິກເກີກັບແປ້ນ ກັບແຜ່ນທີ່ເຮົາຕັດ ແຜ່ນພາສວອດ ມັນຈະຕິດເຂົ້າກັນແບບນີ້ເລີຍ. ເພາະວ່າລູກກິ້ງຫຍັງເນີ້ຍ ມັນສອງອັນ ລູກກິ້ງ ຢູ່ໃນເຄື່ອງນີ້ນະ ມັນຈະລີດໃສ່ໃຫ້ເຮົາເນາະ. ໂອເຄ ເນີ້ຍ ມັນຕິດລະເນາະ ມັນຈະຕິດ. ບາດນີ້ເຮົາເລັງຂອບດ້ວຍຄັດເຕີ ເນີ້ຍ ໃຊ້ມືເບົາໆເນາະ ໃຊ້ມືເບົາໆ ແລ້ວກໍເລັງຂອບແບບນີ້ ໃຫ້ຂອບມັນພຽງແບບນີ້ເນາະ. ນີ້ ແບບນີ້ ຕ້ອງໃຊ້ສະມາທິໜ້ອຍໜຶ່ງ ສະມາທິໜ້ອຍໜຶ່ງ ຕ້ອງໃຊ້ສະມາທິ ບໍ່ຊັ້ນໃບມີດຄັດເຕີມັນກຣີດເຂົ້າໄປໃນແລ້ວມັນຊິບໍ່ງາມເນາະ ມັນກຣີດເຂົ້າໄປໃນອັນພາສວດ ໃນແຜ່ນພລາສຕິກ. ເນາະ ອັນນີ້ກໍຄື ອັນນີ້ກໍຄືດ້ານໜ້າເນາະ ດ້ານໜ້າ ດ້ານໜ້າແລ້ວໄປແລ້ວ ເຮົາເອົາດ້ານຫຼັງ ຕົວນີ້ ຕົວນີ້ຈະເປັນດ້ານຫຼັງ ເຮັດຄືກັນເນາະ ເຮັດຄືກັນກັບດ້ານໜ້າເດີ. ເປີດເຜີຍເປັນທີແລກເດ້ນີ້ ປົກກະຕິບໍ່ເປີດເຜີຍນະ ອັນນີ້ຄືວິຊາຊີບອັນໜຶ່ງເນາະ. ຖ້າຜູ້ໃດຢາກຮຽນແບບນີ້ກໍເຂົ້າມາຫາບ່າວຫຼ້າໄດ້ເນາະ ຢູ່ທີ່ຮ້ານປ້າຍ SP Design ບ້ານຄຳຮຸ່ງເນາະ ຫຼືວ່າສົນໃຈຢາກເຮັດປຶ້ມເມນູຊີ້ເນາະ ກໍ ຫຼືຢາກເຮັດເມນູແບບນີ້ ກໍເຂົ້າມາຫາບ່າວຫຼ້າໄດ້ເນາະ ເປັນຮ້ານປ້າຍ. ນີ້ກະເອົາລ້ວນໆ ນີ້ປະສົບການ ໂອເຄ ປະສົບການລ້ວນໆ ກະເອົາ ເພາະເຮົາເຮັດມາຕະຫຼອດເດ້ເນາະ. ອັນນີ້ແຫຼະຄວາມຮູ້ມັນບໍ່ເທົ່າປະສົບການ ເພາະວ່າຫຼັງຈາກເຮົາລີດໂຕນີ້ ໂຕເທິງນີ້ມັນພຽງດ້ວຍໂຕນີ້ແລ້ວເນາະ ເຮົາກະເຂົ້າເຄື່ອງລີດເລີຍ ດັນມັນໜ້ອຍໜຶ່ງເນາະ ມັນຈະເຂົ້າໄປ. ໂອເຄ ຫຼັງຈາກນັ້ນເຮົາລອກ ເຮົາລອກໂຕລຸ່ມນີ້ ມັນມາພ້ອມເນາະ ນີ້ ລອກອອກມາພ້ອມ. ການລີດເມນູນີ້ມັນຈະມີສອງວິທີເນາະ ວິທີໜຶ່ງກໍຄືລີດໃສ່ນ້ຳ ແຕ່ວ່າອັນລີດໃສ່ນ້ຳມັນກໍຈະບໍ່ຄ່ອຍລຽບປານໃດ ແຕ່ວ່າເຮົາລີດໃສ່ແບບນີ້ນີ້ມັນຈະລຽບດີ ມັນຈະລຽບ ມັນຈະບໍ່ມີແບບຟອງຢູ່ໃນ ມັນຈະບໍ່ມີແບບບັບໂບ້ຢູ່ໃນ ມັນຈະລຽບເລີຍເນາະ ມີກໍມີໜ້ອຍດຽວເນາະ. ກໍນີ້ແຫຼະ ກໍດຽວເຮົາຊິກິນ. ໂອເຄ ກໍຖືວ່າສຳເລັດເນາະ ສຳເລັດໄປແລ້ວ ແຕ່ວ່າກໍຍັງບໍ່ສຳເລັດ 100% ຕ້ອງເອົາໄປເຄືອບກ່ອນເນາະ ຕ້ອງເອົາໄປເຄືອບ ເອີ້ນວ່າເຄືອບ UV ເນາະ ອີກບາດໜຶ່ງ ເພື່ອກັນຂູດກັນຫວ້າຍເນາະ ແລ້ວກໍກັນສີມັນ ສີມັນຈະຕົກ ໃຊ້ໄປດົນໆແລ້ວສີຕົກ ຖ້າເຮົາບໍ່ເຄືອບເນາະ ແຕ່ວ່າເຮົາຕ້ອງເຄືອບກ່ອນເນາະ. ເຄືອບແລ້ວ ມັນຈະສີຍັງຈ້ຳຢູ່ຕະຫຼອດເວລາເນາະ ກໍກຸ້ມຫຼາຍປີເນາະ ຕົວນີ້ນະ. ນີ້ຖືວ່າແລ້ວເນາະ. ໂອເຄ ເປັນຈັ່ງໃດທ່ານຜູ້ຊົມ ເປັນຈັ່ງໃດແດ່ ແລ້ວກະຄອມເມັນມາໃຕ້ຄລິບເນາະ ຫຼືວ່າຢາກໃຫ້ເຮົາເຮັດໃຫ້ບໍ ຫຼືວ່າຈັ່ງໃດກໍຕິດຕໍ່ມາ ຝາກເບີໂທໄວ້ໃຕ້ຄລິບນີ້ເນາະ. ກະສຳລັບຄລິບນີ້ຈະໝົດພຽງເທົ່ານີ້ກ່ອນເນາະ. ກະຂອບໃຈສຳລັບການຕິດຕາມຮັບຊົມແຕ່ຕົ້ນຈົນຈົບເດີ. ຖ້າມັກຄລິບເຮົາ ກໍໃຫ້ກົດ Subscribe ໃຕ້ຄລິບນີ້ເນາະ ກົດ Subscribe ກົດຕິດຕາມໃຫ້ແດ່ເນາະ. ຂອບໃຈສຳລັບການຕິດຕາມເດີ ຂອບໃຈຫຼາຍ.